ດີ. ກໍຄືຕອນນີ້ FC ຫຼາຍໆຄົນເວົ້າວ່າເຈົ້າຂີ້ຕົວະເນາະ ທາງພຸ້ນບໍ່? ໂອ້ ໜູກິນເບິດເທື່ອນີ້ ອັນນີ້ແຫຼະນາເຈົ້ານະ. ເປົາ ຊິໄຖແນວໃດອັນນີ້ສາວໂທ? ເຮົາວ່າໄດ້ເງິນຊິຈ້າງລົດຖອກກ່ອນ. ເອີ ໃຫ້ ອັນນີ້ຄືລົດບໍ່ ນ້ອງຈ້າງເບີກບໍ່? ເບີກ. ອໍ ທີ່ຕົ້ນໄມ້ອັນນັ້ນກະ ຕົ້ນໄມ້ລາວເບິດລະວ່າ ເຂົາເອົາໝົດ. ເອົາເບິດ. ທາງນັ້ນເດ້? ລາວເບິດ. ໂອ້ ເຂົາຖາງໝົດເລີຍທາງນັ້ນເນາະ. ແມ່ນ. ປ້າ ສະແດງວ່າເຈົ້ານີ້ໄດ້ແຕ່ຈຸດນີ້. ໄດ້ແຕ່ຄັນນາເດ້ທຸກຄົນ. ກໍຄືນານີ້. ໂອ້ ອັນນີ້ເຂົາລົບໝົດເລີຍເນາະ. ນັ້ນເຮົາຢູ່ທາງ ແຕ່ວ່າຕອນນີ້ລາວເອົາເບິດ. ເອົາຄືນເບິດ. ລາວທາງຕິດກັບນາເຮົາເລີຍ. ໂອ້ ບໍ່ໄດ້ເນາະ ແບບນີ້ເນາະ. ທາງເທິງກໍເຂົາຖາງເບິດພຸ້ນ. ທາງນັ້ນກໍເບິດ. ເບິດ ຕິດກັບນາ. ອ້າວ ເຮົາມີແຕ່ເບື້ອງນີ້. ໂອ້ ເພາະວ່າຄັນເວລານາເຂົາຫັ້ນ ເຂົາເອົາໄວ້ຈັກແມັດ. ແຕ່ວ່າເບິ່ງອັນນີ້ ເບິດພູຜານີ້. ອັນນີ້ກົກໄມ້ດູ່ນີ້ເນາະ. ກົກໄມ້ດູ່ນີ້ກໍກົກໄມ້ດູ່ເຂົາເບິດແລ້ວວ່າ. ໂອ້ ຂາຍນີ້ນະ ຊິໄດ້ເງິນເດ້ທຸກຄົນ. ກົກໄມ້ດູ່ເຫັນບໍ່ ງາມເລີຍ. ກີ້ນ້ອງກໍດຳຢູ່ບໍ່ ນານີ້ບໍ່? ດຳ. ໄດ້ເຂົ້າຫຼາຍຢູ່ບໍ່ຕອນນັ້ນ? ແບບບໍ່ໄດ້ເຮັດ. ບໍ່ໄດ້ເຮັດ. ແຕ່ໄຮ່ດຽວນີ້ແຫຼະເຮົາດຳ. ເອີ ບໍ່ມີລົດ. ຫຼັງຈາກຈ້າງເຂົາເຈົ້າດຸດແລ້ວກໍຄືບໍ່ມີລົດ ກໍເລີຍປະແບບນີ້ເລີຍ. ຕອນນັ້ນມີແຕ່ສັກເອົາ. ເອີ ສັກເອົາເນາະ. ເຫຼືອແຕ່ສ່ຳນີ້ດິນເຈົ້າ ໜຶ່ງ ສອງ ສາມ ສີ່ ຫ້າໄຮ່ ຫົກໄຮ່ແລ້ວ. ມີແຕ່ທາງໂນ້ນເນາະ. ທາງນີ້ກໍໝົດ ທາງນີ້ ກໍເບິດ ເຂົ້າເບິດຕອນນັ້ນ. ເອົາໝົດເລີຍ. ໂອ້ ສະແດງວ່ານ້ອງນີ້ຢູ່ ຍັງເປັນເຈົ້າຂອງຢູ່ກາງໆນີ້ ຂ້າງໆໝົດເລີຍ ເຈົ້າເອົາ. ເບິດ ເອົາເບິດ. ໂອ້ ໃນນາກັບໄຮ່ກໍບໍ່ຮອດ 10 ແມັດ. ບໍ່ຮອດເລີຍ ບໍ່ຮອດ. ອັນນີ້ລາວມາກະຖາງປີກາຍນີ້. ເອີ ພໍດີປີນີ້ມາຕໍ່ຈຸດນີ້ອີກ. ແມ່ນ ຖາງຈຸດນີ້. ຕໍ່ພຸ້ນ. ເຂົາຍັງບໍ່ທັນໄດ້ຈູດອັນນີ້ເນາະ. ນີ້ໂລດທຸກຄົນ. ຖ້າເຂົາຈູດ ສະແດງວ່າຄັນຊິເຮັດນານີ້ກໍບໍ່ກຸ້ມກິນເນາະ ບໍ່ກຸ້ມກິນເດ້. ດິນແຖວນານີ້ໝົດເຂົາເຈົ້າເອົາເລີຍ ປີໜ້າ. ສະບາຍດີສາວໂທ. ໂດຍ ສະບາຍດີ. ກໍຄືຕອນນີ້ ກໍຄືເຈົ້າກໍຊິພາ ບ່ອນເຈົ້າເວົ້າວ່າເຂົາເຈົ້າໂລບດິນເຈົ້າເນາະ ກໍເພາະວ່າ FC ຫຼາຍໆຄົນເວົ້າວ່າເຈົ້າຂີ້ຕົວະເນາະ. ເອົາ ທຸກຄົນ ຕອນນີ້ກໍບ່າວບຸນຕາກໍຊິພານ້ອງໄປເລາະໄປຮັບຊົມ. ອັນນີ້ເປັນສວນມັນເຈົ້າບໍ່ສາວ? ແມ່ນ. ໂອ້ ອັນນີ້ສວນມັນສາວໂທ ທຸກຄົນເຫັນບໍ່? ເຂົາເຈົ້າປູກກໍຄືເຂົາເຈົ້າຂຸດແບບນີ້ເລີຍ. ອັນນີ້ໝາກຕົວແຮ່ນີ້ພີ່ນ້ອງ ໝາກຕົວແຮ່ ເຂດຊົນນະບົດນີ້ເຮັດໄຮ່ເຮັດສວນຕ້ອງປູກໝາກຕົວແຮ່ທຸກຄົນ. ມັນແກ່ຫຼາຍເພາະວ່ານ້ອງກິນບໍ່ເບິດ. ອໍ ຮົກຫຼາຍເລີຍສວນສາວໂທ. ຢູ່ໃສນາເຈົ້ານະ? ເຈົ້າວ່າບໍ່ມີລົດຊິເຮັດ ທາງພຸ້ນບໍ່? ໂອ້ ໄປທຸກຄົນໄປເບິ່ງນຳກັນພີ່ນ້ອງເອີຍ. ນ້ອງກະບໍ່ມີໃຜຫາເງິນຫາຄຳ ມີແຕ່ນ້ອງນີ້ລະພີ່ນ້ອງເຮັດຫາເງິນຫາຄຳ ມັນກະຊິບໍ່ກຸ້ມກິນລະທຸກຄົນ. ອັນນີ້ເປັນສວນມັນຂອງສາວໂທເດ້ທຸກຄົນ ເຫັນບໍ່? ເພາະວ່າດິນທາງນີ້ກະເບິດ ເຂົາເຈົ້າໂລບພີ່ນ້ອງເອີຍ ດິນຂອງນ້ອງ. ສະແດງວ່າຈຸດນີ້ກໍບໍ່ໄດ້ປູກເນາະປີນີ້ເນາະ. ປູກເບິດ. ປູກອີກບໍ່? ໂອ້ ປາເບິ່ງພີ່ນ້ອງ ໜູກິນເບິດເທື່ອນີ້. ອັນນີ້ແຫຼະນາເຈົ້ານະ? ເປົາ ຊິໄຖແນວໃດອັນນີ້ສາວໂທ? ເຮົາວ່າໄດ້ເງິນຊິຈ້າງລົດຖອກກ່ອນ. ເອີ ປາເບິ່ງນີ້ ເບິ່ງຮອຍໜູນີ້ ປາ ທຸກຄົນເບິ່ງນີ້ທຸກຄົນ ໃສ່ກັບນີ້ນະ ຖືກເລີຍເດ້ ຊຸດນີ້ເດ້ສາວໂທ ເບິ່ງນີ້ ປາ ປະມານຈັກໄຮ່ນາເຈົ້ານີ້? ຫົກໄຮ່. ອັນນີ້ຄືລົດບໍ່ ນ້ອງຈ້າງເບີກບໍ່? ເບີກ. ອໍ ເອົາ ເບິ່ງທຸກຄົນ ໜ້າຜູ້ສາວໂທນີ້ ມີແຕ່ຢາໜ້າ ມີແຕ່ຫຍ້າໜາມເລີຍ. ຄັນເຮົາໄປບໍ່ມີເກີບ ຮຽບຮ້ອຍເດ້ທຸກຄົນ. ດິນເຂົາເບິດແລ້ວ ເຂົາເອົາເບິດ. ເອົາໝົດເລີຍແຖວນີ້ບໍ່? ແມ່ນ. ທີ່ຕົ້ນໄມ້ອັນນັ້ນກະ ຕົ້ນໄມ້ລາວເບິດລະວ່າ. ເຂົາເອົາໝົດ. ເອົາເບິດ. ທາງນັ້ນເດ້? ລາວເບິດ. ໂອ້ ເຂົາຖາງໝົດເລີຍທາງນັ້ນເນາະ. ແມ່ນ. ປ້າ ສະແດງວ່າເຈົ້ານີ້ໄດ້ແຕ່ຈຸດນີ້. ແມ່ນ. ໄດ້ແຕ່ຄັນນາເດ້ທຸກຄົນ. ກໍຄືນານີ້ ຄືນີ້ເຮົາຂຸດເອົາອີກເຮົາ ແລ້ວກໍເອົາຄືນເບິດ. ຢູ່ນີ້ນະ? ແມ່ນ. ຕະກີ້ຂຸດ ຮອດທາງເລີຍ. ແຕ່ວ່າເຂົາເອົາເບິດ. ຂຸດດ້ວຍມືເລີຍນີ້ບໍ່? ແມ່ນ. ອໍ ອັນນີ້ເຂົາລົບໝົດເລີຍເນາະ. ໂອ້ ອັນນີ້ກໍມັນເຂົາເຈົ້ານີ້ນະເນາະ. ແມ່ນ. ໂອ້ ທຸກຄົນ ນີ້ລະພີ່ນ້ອງເອີຍ ຊົນນະບົດບ້ານເຮົານີ້ ຄັນຜູ້ໃດມັກບໍ່ເວົ້າຄວາມແຮງ ເຂົາເຈົ້າໂລບ ໂລບແທ້ໂລບວ່າເດ້ທຸກຄົນ. ນີ້ບໍ່ພີ່ນ້ອງ ອັນນີ້ກະດິນຂອງສາວໂທ ເຂົາເຈົ້າເອົາໝົດແລ້ວພີ່ນ້ອງເອີຍ. ທາງພຸ້ນກໍແມ່ນ ເຫັນບໍ່? ອັນນີ້ຄັນນາໂລດ ທາງນັ້ນເຂົາຖາງໝົດທຸກຄົນ ເຫັນບໍ່? ເຂົາມາກະຖາງໃໝ່ໆ. ຕອນນັ້ນເຮົາຢູ່ທາງ ຕອນນີ້ ຕອນປີນັ້ນເຮົາຢູ່ທາງ ແຕ່ວ່າຕອນນີ້ລາວເອົາເບິດ. ເອົາຄືນເບິດ. ລາວຖາງຕິດກັບນາເຮົາເລີຍ. ໂອ້ ບໍ່ໄດ້ເນາະ ແບບນີ້ເນາະ. ທາງເທິງກໍເຂົາຖາງເບິດພຸ້ນ. ທາງນັ້ນກໍເບິດ. ເບິດ ຕິດກັບນາ. ອ້າວ ເຮົາມີແຕ່ເບື້ອງນີ້ເລີຍ. ໂອ້ ໂອ້ ພີ່ນ້ອງເອີຍ ຊົນນະບົດບ້ານເຮົາກະແບບນີ້ລະທຸກຄົນ. ເຫັນວ່າໝູ່ຄູ່ງາມໃຈດີ ອີ່ຫຍັງກໍຢາກເອົາເບິດເດີທຸກຄົນ. ອັນນີ້ຂຸດເອງເນາະນີ້ເນາະ. ຂຸດເອງ. ໂອ້ ແຕ່ວ່າເຂົາເອົາເບິດ. ເອົາໝົດເລີຍ. ເອົາແລ້ວ ແລ້ວເຂົາບໍ່ໄດ້ເຮັດ ເຂົາປະແບບນີ້ແຫຼະ. ຢາກຂີ້ໂລບຊື່ໆ. ເບິ່ງກໍທາງເນາະ ເພາະວ່າຄັນເວລານາເຂົາຫັ້ນ ເຂົາເອົາໄວ້ 10 ແມັດ. ແຕ່ວ່າເບິ່ງອັນນີ້ ເບິດພູເຂົານີ້. ອັນນີ້ກົກໄມ້ດູ່ນີ້ເນາະ. ກົກໄມ້ດູ່ນີ້ກໍກົກໄມ້ດູ່ເຂົາເບິດແລ້ວວ່າ. ໂອ້ ຂາຍນີ້ນະ ຊິໄດ້ເງິນເດ້ທຸກຄົນ. ກົກໄມ້ດູ່ເຫັນບໍ່ ງາມເລີຍ. ປ້າ ນີ້ໂລດເຂົ້າທາງເນາະ. ແມ່ນ. ໃກ້ໆນີ້ໂລດ ບໍ່ໄດ້ຮອດ 4 ແມັດທຸກຄົນເອີຍ. ຊຽນກັບຄັນນາເລີຍ. ເອົ້າ ບາດເຈົ້ານີ້ຊິເຮັດແບບໃດອີກ? ເຈົ້າກໍດິນແຖວນີ້ເບິດເລີຍ ເຂົາເຈົ້າເອົາແຖວນີ້ກໍເບິດທຸກຄົນ. ຍັງເຫຼືອແຕ່ບ່ອນນີ້ທຸກຄົນເອີຍ. ອັນນີ້ຄັນນານ້ອງຕິ ນານ້ອງແຕ່ພີ້ຮອດພຸ້ນ. ສຸດທ້າຍເຂົາເຈົ້າໂລບເບິດເລີຍທຸກຄົນ ທາງນີ້ພີ່ນ້ອງ. ແລ້ວກໍເຂົາເຈົ້າກໍຊິໄປທາງນີ້ ນີ້ ໂລບເບິດ ພຸ້ນ ຮອດພຸ້ນ. ໂອ້ ພີ່ນ້ອງເອີຍ ສົງສານເລີຍ. ເອົ້າ ມັນຊິກຸ້ມກິນບໍ່ ຄັນຖ້າເຮັດນານີ້ບໍ່ ສາວໂທ? ແຕ່ກີ້ນ້ອງກໍດຳຢູ່ບໍ່ ນານີ້ບໍ່? ດຳ. ໄດ້ເຂົ້າຫຼາຍຢູ່ບໍ່ຕອນນັ້ນ? ແບບບໍ່ໄດ້ເຮັດ. ບໍ່ໄດ້ເຮັດ. ແຕ່ໄຮ່ດຽວນີ້ແຫຼະເຮົາດຳ. ບໍ່ມີລົດ. ຫຼັງຈາກຈ້າງເຂົາເຈົ້າດຸດແລ້ວກໍຄືບໍ່ມີລົດ ກໍເລີຍປະແບບນີ້ເລີຍ. ຕອນນັ້ນມີແຕ່ສັກເອົາ. ສັກເອົາເນາະ. ເຫຼືອແຕ່ສ່ຳນີ້ດິນເຈົ້າ ໜຶ່ງ ສອງ ສາມ ສີ່ ຫ້າໄຮ່ ຫົກໄຮ່ແລ້ວ. ມີແຕ່ທາງໂນ້ນເນາະ. ທາງນີ້ກໍໝົດ ທາງນີ້ ກໍເບິດ ເຂົ້າເບິດຕອນນັ້ນ. ເອົາໝົດເລີຍ. ໂອ້ ສະແດງວ່ານ້ອງນີ້ຢູ່ ຍັງເປັນເຈົ້າຂອງຢູ່ກາງໆນີ້ ຂ້າງໆໝົດເລີຍ ເຈົ້າເອົາ. ເບິດ ເອົາເບິດ. ໂອ້ ໃນນາກັບໄຮ່ກໍບໍ່ຮອດ 10 ແມັດ. ບໍ່ຮອດເລີຍ ບໍ່ຮອດ. ອັນນີ້ລາວມາກະຖາງປີກາຍນີ້. ພໍດີປີນີ້ມາຕໍ່ຈຸດນີ້ອີກ. ແມ່ນ ຖາງຈຸດນີ້. ຕໍ່ພຸ້ນ. ກໍຍັງບໍ່ທັນໄດ້ຈູດອັນນີ້ເນາະ. ນີ້ໂລດທຸກຄົນ. ຖ້າເຂົາຈູດແລ້ວກໍຮອດແລ້ວ. ໄໝ້ໝົດເລີຍແຖວນີ້ນີ້. ຄັນເຂົາເຈົ້າຈູດກໍໄໝ້ໝົດເລີຍແຖວນີ້. ອີ່ພໍ່ແມ່ເຈົ້າກໍບໍ່ໄດ້ເວົ້າຫຍັງເລີຍບໍ່? ຢ້ານເຂົາ. ຢ້ານອີກເນາະ. ຢ້ານຄືເມື່ອຄືນຫັ້ນລະ. ໂອ້ ເວລາເວົ້າຄືນີ້ ເວລາເຮົາເວົ້າ ເຮົາໃຈເຢັນ ເຂົາມາຕີໂລດ. ຄືເມື່ອຄືນນີ້ເຂົາກໍມາຕີອີກເນາະ. ຂະໜາດຈູດໄຮ່ຊື່ໆ ເຂົາກໍຍັງມາຕີ. ອັນນີ້ເຂົາເຈົ້າໂລບດິນຢູ່ໃນນາ ກະບໍ່ກ້າເວົ້າອີກທຸກຄົນນີ້. ພໍ່ແມ່ຂອງເພິ່ນນີ້ ເພິ່ນເຖົ້າແດ່ ອ້າຍນ້ອງກະ ມັນກະຊິບໍ່ຫຼາຍທຸກຄົນເອີຍ ເພາະວ່າລູກຊາຍກະເອົາເມຍແລ້ວກະລົງປະ ຍັງແຕ່ສາວໂທຢູ່ເຮືອນຢູ່ຊານກັບອີ່ພໍ່ອີ່ແມ່ທຸກຄົນ. ເອົາ ພີ່ນ້ອງເອີຍ. ສະແດງວ່າຄັນຊິເຮັດນານີ້ກໍບໍ່ກຸ້ມກິນເນາະ ບໍ່ກຸ້ມກິນເດ້. ດິນແຖວນານີ້ໝົດເຂົາເຈົ້າເອົາເລີຍ. ປີໜ້າກໍຄືເຈົ້າກໍຖາງຢູ່ນີ້ບໍ່? ຢູ່ນີ້ກໍບໍ່ຫຼາຍແລ້ວ. ທາງນີ້ ຖາງທາງນີ້. ຄັນບໍ່ໄດ້ຖາງດຽວເຂົາກໍຊິເອົາອີກ. ໂອ້ ອັນນີ້ລະເບິດເຂົາຖາງແລ້ວຕອນນັ້ນ. ພຸ້ນຮອດພຸ້ນ ດິນຂອງລາວຫັ້ນ. ປີນີ້ເບິດເຂົາເອົາ. ແລ້ວຂະຫຍັບໄປ ຂະຫຍັບໄປ ຂະຫຍັບໄປ ພໍດີຮອດຄັນນາແລ້ວເນາະ. ຮອດແລ້ວ ທາງນີ້ກໍຮອດແລ້ວ. ຮອດແລ້ວ ອັນນີ້ກໍຮອດແລ້ວທຸກຄົນ. ນີ້ລົດເນາະ ໃກ້ໆນີ້ລົດນີ້. ໄປດູນີ້ກໍຍັງໄປດູເຂົາ. ເອົາ ພີ່ນ້ອງ ເບິ່ງທາງໂນ້ນກໍເບິດ ເຂົາເຈົ້າໂລບທຸກຄົນເອີຍ. ເອົາ ສາວໂທກໍຊິໄດ້ກິນຫຍັງອີກບັດນີ້ພີ່ນ້ອງ. ທາງໃດກໍເບິດ ເຂົາເຈົ້າໂລບທຸກຄົນ. ສົງສານນ້ອງຫຼາຍເລີຍ. ໄປ ກັບບັດນີ້ພີ່ນ້ອງເອີຍ. ຂ້ອຍລະຄິດວ່ານ້ອງຂີ້ຕົວະທຸກຄົນ ມັນແມ່ນຄວາມຈິງນີ້ພີ່ນ້ອງເອີຍ. ກະໄປເບິ່ງກະຄືນ້ອງກະ ພໍນ້ອງກະຊິເຫງົາໆ ແລ້ວບອມຕາກະໄປຢ້ຽມໄປຢາມຮອມນີ້. ບໍ່ຈັກວ່ານ້ອງມີຫຼາຍແນວມີຫຼາຍເຫດ ເຂົາເຈົ້າກະໂລບ ເຂົາເຈົ້າກະຢາກໄດ້ເງິນປັບໃໝນັ້ນປັບໃໝນີ້ພີ່ນ້ອງ. ໄຮ່ນາກະນານ້ອງເບີກໄວ້ກະບໍ່ມີລົດ ນ້ອງກະເລີຍປະສະພາບແບບນີ້ ກະເລີຍເຂົາເຈົ້າກະມາໂລບເລື້ອຍໆ ເລື້ອຍໆເລີຍພີ່ນ້ອງ. ຂະຫຍັບ ເວລາເຂົາຖາງ ຖາງຈົນຮອດຄັນນາຂອງນ້ອງເລີຍທຸກຄົນ. ທາງເທິງກໍຮອດເລີຍເນາະ. ໂອ້ ປາ ຫົກຫຼາຍເລີຍນາສາວໂທນີ້. ຄັນມີລູກເຂີຍນີ້ໄຄ ລູກເຂີຍກໍມາຖາງຊ່ອຍ. 2-3 ປີແລ້ວບໍ່ໄດ້ເຮັດ. 2-3 ປີແລ້ວ. ໂອ້ ໄປທາງໃດມີແຕ່ຮອຍໜູ. ຄັນເຮົາໄດ້ເຮັດນີ້ກໍກຸ້ມ ພໍກິນຢູ່. ພໍກິນຢູ່ເນາະ. ຫົກໄຮ່ນີ້ເບິ່ງມັນຫຼາຍຢູ່ ແຕ່ທາງຂ້າງໆນີ້ໝົດເຂົາເຈົ້າເອົາເລີຍທຸກຄົນເອີຍ. ເຮົາເຮັດຕະຫຼອດ ເຂົ້າກໍງາມຄືກັນ ຕອນເຮົາເຮັດຕອນນັ້ນ. ເຮົາຕັກເອົາ. ເຂົ້າດິນເຈົ້າງາມເດ້ ເບິ່ງດຳຂະໜາດເລີຍ ມີແຕ່ຂີ້ກະເດືອນເບິດ. ນີ້ມັນເດີມເພຍ ມັນນີ້ຕະໝາ. ນີ້ຕະໝາ ມັນເດີມເພຍ. ຈັ່ງຕະໝາມົວກີ້ມັນເຈີຕະອໍທັກ 50 ອໍ ຢູ່ເຈີ ຈິດໂກຍມາຕະອໍແມ່. ອໍ ເບິ່ງເດີ ຫວາຍຂົມນ້ອງປູກໄວ້ຢູ່ແຖວນາ ເພື່ອເວລາມັນອອກໄຮ່ອອກນາກໍກິນຫວາຍລະ. ຫົກຫຼາຍເນາະ. ເຮົາບໍ່ມີທຶນຮອນຢາກເຮັດ ຄັນມີລູກເຂີຍນີ້ໄຄເດ້. ລູກເຂີຍກະມາເຮັດຊ່ອຍອີ່ພໍ່ ພໍ່ເຖົ້າແມ່ເຖົ້າ. ມັນກໍເບິດ ໜູກໍລັກກິນອີກນີ້ ເຫັນບໍ່? ໜູລັກກິນມັນຂອງສາວໂທ. ນ້ອງກໍປູກແບບນີ້ລະ ນ້ອງກໍບໍ່ມີເງິນບໍ່ມີຄຳຢາກເບີກ ນ້ອງກໍເລີຍປູກ ປັກໄວ້ ປັກໄວ້ແບບນີ້ທຸກຄົນ. ລຳມັນກໍໄປແບບນີ້ເນາະ ເສຍດາຍ ລຳມັນເຈົ້າງາມເລີຍເດ້. ພັນຫຍັງນະ? ຂອນຕະງອນບໍ່? ບໍ່ແມ່ນຂອນຕະງອນ. ໂອ້ ງາມຢູ່ລຳມັນສາວໂທ ງາມຄືເຈົ້າຂອງເລີຍ. ເວລາອອກໄຮ່ອອກສວນນີ້ຕ້ອງເກັບໝາກຕະແຮມາກິນຕະຫຼອດເລີຍ. ອາຫານບ້ານເຮົາເນາະ ຕຳແຈ່ວຂີງ ແຈ່ວ ໃສ່ໜໍ່ໄມ້ສົ້ມ ໃສ່ຫົວສີໄຄ ກິນອັນນີ້ແຫຼະ ກິນກັບເຂົ້າ ບໍ່ມີອາຫານ ມັນກໍແຊບຢູ່ເນາະ ເຮົາເຄີຍກິນ. ຄົນໃນເມືອງຢູ່ບ້ານເຮົານີ້ກິນບໍ່ໄດ້ເລີຍ. ເບິ່ງຫຼາຍໆເລີຍນ້ອງປູກທຸກຄົນເອີຍ ຈົນນ້ອງກິນບໍ່ເບິດ ມັນແກ່ໝົດເລີຍພີ່ນ້ອງ. ຕອນນີ້ສາວໂທກໍຊິເກັບໝາກຖົ່ວແຮ່ກ່ອນ ເມືອເຮືອນເມືອຊານທຸກຄົນເອີຍ. ລາວແຕ່ກໍທ່າລົດ. ຊ່ວງນີ້ມັນກໍຊີວິດແລ້ວ ລະດູມັນທຸກຄົນ ມັນກໍຊິແກ່ຫຼາຍ. ໂອ້ ດົກ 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 ມັນຊິເນົ່າແລ້ວ. ມັນເປັນກ້ວຍໃຫຍ່ ມັນຍັງປ້ານ. ມັນຍັງ ຕາອ້າບໍ່ດົງເກບະ ບໍ່ໄດ້ເບິ່ງ ເບິ່ງເຄື່ອງໄໝ. ເປັນຈັ່ງໃດ ສາວໂທໄດ້ຫຼາຍຢູ່ບໍ່? ໄປກັບ ຮ້ອນຫຼາຍ. ເອົາ ທຸກຄົນເອີຍ ນ້ອງກະເມື່ອເຮືອເມື່ອຊານເນາະ ຢາກກິນກັບເຂົ້າ ບໍ່ມີອາຫານກິນ. ໄປເບິ່ງດິນຂອງນ້ອງເຂົາເຈົ້າໂລບເບິດທຸກຄົນ ຢູ່ໃນນາ ເພາະວ່ານ້ອງກະບໍ່ມີລົດຢາກໄຖນາ ກະເລີຍເຂົາເຈົ້າກະໂລບຖາງເບິດທຸກຄົນ. ອັນນີ້ຄືນ້ອງໄດ້ແຕ່ສ່ຳນີ້ເດ້ ທາງນ້ອງກະເບິດ ເຫັນບໍ່ ມີແຕ່ລຳມັນເຂົາເຈົ້າປູກທາງນັ້ນ ຫໍ່ໄປພຸ້ນ ແລ້ວກະ ຄົດໄປທາງນີ້ອີກພີ່ນ້ອງເອີຍ. ໂອ້ຍ ໂລບແທ້ໂລບວ່າເລີຍທຸກຄົນເອີຍ. ອີ່ພໍ່ອີ່ແມ່ສາວໂທນີ້ໃຈດີທຸກຄົນເອີຍ ຂະໜາດເຂົາໂລບກະ ອີ່ພໍ່ອີ່ແມ່ກະບໍ່ປາກບໍ່ເວົ້າ ຄັນຊິປາກເວົ້າກະບໍ່ມີແຮງ ຄັນຊິເວົ້າໂມຄູ່ ໂມຄູ່ຢາກມີເລື່ອງເລີຍ ເລີຍ ອີ່ພໍ່ແມ່ເພິ່ນກະຢູ່ນິ່ງໆ ພີ່ນ້ອງ. ຕອນນີ້ເຮົາກະຊິກັບບ້ານນະທຸກຄົນເອີຍ ໄປເກັບໝາກຖົ່ວແຮ່ຢູ່ສວນມັນຂອງນ້ອງ. ເສຍດາຍບໍ່ໄດ້ຖືມາຜ່າເນາະ ເພາະວ່າຫວາຍເຈົ້າປູກງາມເດ້ ເບິ່ງນີ້ ມີແຕ່ຫວາຍໝົດ ຫວາຍຂົມໝົດທຸກຄົນ. ໂອ້ ໂຄດຫຼາຍເລີຍທຸກຄົນເອີຍ ຫວາຍຂອງນ້ອງປູກໄວ້ ເພື່ອອອກໄຮ່ອອກສວນນີ້ກໍຄືໄດ້ຕັດຫວາຍມາກິນເປັນອາຫານບ້ານເຮົາເດີທຸກຄົນ.